ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ ຝັ່ງໄທຝັ່ງລາວນະ. ມື້ນີ້ໄດ້ໂອກາດເວລາທີ່ໄປໃສ່ເບັດຢູ່ຫ້ວຍຕະຣູນເນາະ, ພາສາເຮົາເອີ້ນວ່າຫ້ວຍຕະຣູນ ແລະ FC ທຸກໆຄົນ ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວຄິດເຂົ້າປ່າຄືເກົ່າທຸກຄົນ ຈະມີກຳລັງໃຈເຮັດຄລິບຕໍ່ໄປເນາະ ທີ່ໄດ້ FC ທຸກຄົນຕິດຕາມ ແລະ ຮັບຊົມໃຫ້ມັນຈົບເລີຍ. ເອົາ ທຸກຄົນມາຕິດຕາມໄປເລີຍທຸກຄົນ. ທີ່ນີ້ເປັນທີ່ເບັດຂອງຊົນເຜົ່າ ທີ່ຫາອຸປະກອນທີ່ຫາປາຂອງຊົນເຜົ່າ. ເອົາ ເວລາຢາກຫາໃສ່ເບັດກະ ທີ່ນີ້ກະອາຫານປ່າເນາະ ທີ່ນີ້ ເບິ່ງວິຖີຊີວິດຂອງຊົນເຜົ່າເນາະ ນີ້ທຸກຄົນ. ໂອເຄທຸກຄົນ ຕອນນີ້ກະທີ່ໃສ່ເບັດຫັ້ນ ຫາປາກະຮຽບຮ້ອຍເນາະ. ທີ່ແລ້ວໃສ່ເບັດທີນີ້ກະ ເຮົາຕ້ອງຫາຟືນທີ່ຢາກປີ້ງປາທີ່ຖືກເບັດທີ່ຢາກປີ້ງເນາະ. ເອົາ ຄົນທີ່ກຳລັງ ເອົາ ໄປທີ່ຫາຟືນເນາະ. ຫາຟືນທີ່ຮຽບຮ້ອຍເນາະ ໂຕນີ້ ຫາຟືນທີ່ຮຽບຮ້ອຍ ທີ່ພີ່ນ້ອງມາຕິດຕາມອີກ ຊິຢາມເບັດໂຕນີ້ ເບັດໂຕນີ້. ໂອ້ ຫຍັງວະ ດັງໄຟຫັ້ນທີ່ຮຽບຮ້ອຍເນາະທຸກຄົນ ທີ່ເຮົາຢາມເບັດທີ່ ສຸກແລ້ວທຸກຄົນ. ໂຕໃຫຍ່ໆ ໂຕນີ້ຍັງບໍ່ທັນສຸກເນາະ ໂຕນ້ອຍໂຕນີ້ສຸກແລ້ວ. ແຊບເດ້. ແຊບເລີຍທຸກຄົນ ມາ ມາ ທຸກຄົນ ມາກິນເຂົ້ານຳ ເຂົ້ານຳກັນເລີຍ. ໂຕໃຫຍ່ໆ ມີອີກ. ໂອເຄທຸກຄົນ ຕອນນີ້ເຮົາໄດ້ປູທີ່ເຮົາຈີ່ປູເນາະ ທີ່ເວລາທີ່ເຮົາຫາຢູ່ຫ້ວຍທີ່ເຮົາໄດ້ ທີ່ຫາກິນຢູ່ຫ້ວຍຕະຣູນນີ້ແຫຼະ. ຢູ່ເຮືອນນີ້ ຢູ່ລ້າໆນີ້ ໂອ້ ບໍ່ມີປະໂຫຍດຫຍັງເລີຍ ທີ່ຫາກິນຢູ່ຕາມຫ້ວຍນີ້. ໂອ້ ຍັງບໍ່ທັນສຸກເດ້ທຸກຄົນ ແປັບໜຶ່ງສຸກແລ້ວ ລໍຖ້າກ່ອນ. ສຸກແລ້ວທຸກຄົນ ໂຕນີ້ ໂອ້ຍ ປູໂຕນີ້ ປູຢູ່ຕາມຫ້ວຍນີ້ມັນແຊບ. ໂຕນີ້ກະ ແຊບໆ ແຊບໆ ທຸກຄົນ. ແຊບທຸກຄົນ. ເບິ່ງ ຊິງກະໂປຕົວນີ້. ໂອເຄທຸກຄົນ ຕອນນີ້ກະວິທີຫາກິນຢູ່ຕາມຫ້ວຍກະໝົດສ່ຳນັ້ນແຫຼະ ແລະ ຝາກໃຫ້ FC ເບິ່ງທີ່ຢ່າລືມຕິດຕາມ ແລະ ກົດໄລກົດແຊ ຈະມີກຳລັງໃຈເຮັດຄລິບຕໍ່ໄປເນາະ. ໂອເຄທຸກຄົນ ບາຍບາຍ.